ສຳລັບວິດີໂອນີ້ຂ້ອຍຈະມາແນະນຳຂັ້ນຕອນການປົດລັອກລາຍເດືອນເນາະ, ລັອກ SG ຂອງ Oppo Realme ທີ່ເປັນ CPU Qualcomm ເນາະ, ຕັ້ງແຕ່ A3X ຂຶ້ນມາ A5X ພວກນີ້ເນາະ, Reno 13F Reno 14F 15F ເນາະ. ຕົວນີ້ຈະເປັນ Realme 12 Pro 5G ເນາະ, ຕົວນີ້ເປັນ CPU Qualcomm ເນາະ. ຂັ້ນແລກຂ້ອຍຈະໃຊ້ມີປີກໍໄດ້ ຫຼືວ່າ M64 ກໍໄດ້ເນາະ, ມາເຊັກເມັດເນາະ. ຕອນນີ້ຂ້ອຍຍົກເມັດມາແລ້ວເນາະ, ນີ້ຂ້ອຍຍົກເມັດມາແລ້ວ, ກົດ Connect. ໂອເຄ, ຫຼັງຈາກເຊັກເມັດເຈີລະ ຂ້ອຍກໍຈະເຊບໄວ້ນີ້ເນາະ, Realme 12 Pro ເນາະ. ຂ້ອຍຈະເຊບຄ່າສັນຍານໄວ້ນີ້ເນາະ, ຄ່າສັນຍານມັນກໍຈະຢູ່ທີ່ລຸ້ນ 5 ເນາະ. ຕົວນີ້ກໍຈະເກັບໃນສ່ວນຂອງຄ່າສັນຍານຄ່ານີ້ລົງມາເລີຍເນາະ. FSG ເນີ້ຍເນາະ ຈະເກັບຢູ່ Oppo Oppas DYCNVBK ເນາະ, ຕົວນີ້ເກັບໄວ້ເນາະ. ໂອເຄ, ກົດລີດໄວ້. ຂ້ອຍລີດໄວ້ໃນສ່ວນຂອງໂຟນເດີທີ່ຈັດເກັບຄ່າສັນຍານນີ້ໄວ້ເນາະ. ໂອເຄ, ຫຼັງຈາກນັ້ນກົດ Disconnect ມາໜຶ່ງເນາະ. ອັນນີ້ຄືໄຟລ໌ທີ່ເຮົາຈັດເກັບໄວ້ເນາະ, ໄຟລ໌ສັນຍານເນາະ, ໄຟລ໌ IMEI ມັນ. ໂອເຄ, ຫຼັງຈາກເກັບໄຟລ໌ IMEI ໄວ້ແລ້ວເນາະ, ໃຫ້ເຮົາໄປລົບເນາະ ໃນສ່ວນຂອງຄ່າສັນຍານມັນເນາະ, ກໍຈະມີປະມານນີ້ເນາະ. ລົບສີ່ໂຕກໍໄດ້ເນາະ, ບາງໂຕກໍຈະມີຫ້າໂຕ, ຈະເປັນ ຖ້າເປັນຂອງ Oppo ກໍຈະມີຫົວຂໍ້ຄຳວ່າ Oppo NVBK ມີຫຍັງເນາະ, AB ເນາະ, ຈະມີສາມໂຕ. ຈະລົບ ອັນນີ້ລົບສີ່ໂຕເນາະ, ບາງໂຕລົບຫ້າໂຕກໍໄດ້ເນາະ. ທຳການ Erase ເນາະ. ໂອເຄ, ຫຼັງຈາກ Erase ແລ້ວ ລົບ FRP ໜຶ່ງລອບເນາະ. Connect ລົບ FRP ໜຶ່ງລອບເນາະ, Erase FRP. ໂອເຄ, ຫຼັງຈາກນີ້ເນາະ ໃຫ້ເຮົາໄປວາງເມັດເນາະ, ບາດນີ້ເນາະ ເຮົາໄປວາງເມັດກ່ອນເນາະ. ຫຼັງຈາກນັ້ນເຮົາກໍຈະມາທຳການ Active ເຂົ້າໜ້າຫຼັກເນາະ. ໂອເຄ, ໄປວາງເມັດກ່ອນ. ເນາະ, ລະຫວ່າງທີ່ໄປວາງເມັດ ກະມາທີ່ໜ້າເວັບ artemis2.vip ເນາະ, ມາດາວໂຫຼດໂປຣແກຣມກ່ອນເນາະ, ໃຫ້ເຮົາໄປດາວໂຫຼດຢູ່ໃນເມກາເນາະ ຫຼືວ່າ Google Drive ກໍໄດ້ເນາະ, ເຂົ້າ Google Drive ກໍໄດ້ເນາະ. ໃຫ້ເຮົາມາເລືອກທັງໝົດເລີຍເນາະ, ເນີ້ຍ ໃຫ້ເຮົາເລືອກທັງໝົດເລີຍ, ກົດດາວໂຫຼດເນາະ. ມັນກໍຈະເປັນໄຟລ໌ທີ່ທຳການບີບອັດທັງຫ້າໄຟລ໌ນີ້ເລີຍເນາະ, ເພາະວ່າຕ້ອງໄດ້ໂຫຼດມາຄົບທຸກໄຟລ໌ເດ້ເນາະ. ຫຼືວ່າໂຫຼດໃນເມກາກໍໄດ້ເນາະ, ເມການີ້ລິງບໍ່ໄດ້ເນາະ, ໄປໂຫຼດໃນ OneDrive ກໍໄດ້ເນາະ. ຕ້ອງໂຫຼດໃຫ້ເບິດເນາະ, ຈະດາວໂຫຼດໃຫ້ໝົດເລີຍ. ໂອເຄ, ຕອນນີ້ຂ້ອຍດາວໂຫຼດຜ່ານ Google Drive ເນາະ, ມັນກຳລັງດາວໂຫຼດຢູ່. ໂອເຄ, ຫຼັງຈາກດາວໂຫຼດແລ້ວກົດ Open ໂຍນໂຕນີ້ມານີ້ເນາະ, ມາໄວ້ໂຟນເດີໃດໂຟນເດີໜຶ່ງກໍໄດ້ເນາະ. ຄລິກຂວາແຕກໄຟລ໌ເນາະ, ຄລິກຂວາແຕກໄຟລ໌ກ່ອນ. ໂອເຄ, ຫຼັງຈາກແຕກໄຟລ໌ແລ້ວເນາະ ເຮົາກໍຈະໄດ້ໂຟນເດີໂຕນີ້ຂຶ້ນມາເນາະ, ເຮົາກໍຈະມີໄດ້ຢູ່ທັງສີ່ ໄດ້ຢູ່ໃນໂຟນເດີນີ້ມີສີ່ໄຟລ໌ເນາະ, ຫຼັກໆເນາະ. ໂຕນີ້ເຮົາກໍຈະທຳການຄລິກຂວາແຕກໄຟລ໌ເນາະ. ສຳລັບລະຫັດນີ້ຕ້ອງໄດ້ແຊັດຫາຂ້ອຍອີກທີໜຶ່ງ ເພາະວ່າແອດມິນຈະທຳການປ່ຽນລະຫັດຕະຫຼອດເນາະ. ໂອເຄ, ຫຼັງຈາກໃສ່ລະຫັດແລ້ວກົດໂອເຄເນາະ. ຢ່າລືມວ່າປິດສະແກນໄວຣັສທຸກຄັ້ງເນາະ, ປິດສະແກນໄວຣັສ. ໂອເຄ, ຫຼັງຈາກໄດ້ຕົວນີ້ຂຶ້ນມາແລ້ວເນາະ, ເຮົາກະທຳການເປີດ Artemis 2 ຂຶ້ນມາ. ປີດຂຶ້ນບໍ່? ຖ້າເປີດບໍ່ຂຶ້ນເນາະ ໃຫ້ເຮົາກົດຣີແພໂຕນີ້ລອງເບິ່ງເນາະ. ໃຫ້ເຮົາກົດຣີແພໂຕນີ້ເບິ່ງ. ພໍມັນຂຶ້ນຄອນທິນິວ ແລ້ວກໍກົດເອັນເຕີເນາະ. ໂອເຄ ຫຼັງຈາກນັ້ນກົດຄລິກຂວາຣັນອາທິມິດໃໝ່ເນາະ. ໂອເຄ ຫຼັງຈາກຣັນອາທິມິດຂຶ້ນແລ້ວເນາະ ມັນກໍຈະຂຶ້ນໜ້ານີ້ເນາະ ໃຫ້ເຮົາໄຊອິນຜ່ານກູເກີນເນາະ. ຖ້າມັນເຂົ້າໄດ້ ມັນກໍຈະເປັນແບບນີ້ເນາະ. ມັນກໍຈະຂຶ້ນໜ້ານີ້ໃຫ້ເຮົາເນາະ ມັນກໍຈະຂຶ້ນໜ້ານີ້ໃຫ້ເຮົາ. ສັງເກດນີ້ເນາະ ສັງເກດໝ່ອງນີ້ ໃຫ້ເຮົາເລືອກໄຟລ໌ເຂົ້າມາເນາະ ໃຫ້ເຮົາເລືອກໄຟລ໌ເຂົ້າມາເດີ. ເນີ້ຍ ໃຫ້ເຮົາເລືອກໄຟລ໌ໂຕນີ້ເຂົ້າມານີ້ ນີ້ເຫັນບໍ່ ໄຟລ໌ໂຕນີ້. ຖ້າຂອງຜູ້ໃດວິນໂດ 32 ກໍເລືອກ 32 ຖ້າໄປ 64 ບິດກໍເລືອກ 64 ບິດເນາະ. ເຮົາກໍຈະໄປເລືອກຢູ່ໃນນີ້ເນາະ. ໃນດາວໂຫຼດ. ເນາະ ໃຫ້ເຮົາແຕກໄຟລ໌ໂຕນີ້ເນາະ ຖ້າເຮົາຊິເອົາມາໃສ່ໝ່ອງນີ້ເນາະ ຄລິກຂວາແຕກໄຟລ໌ ແຕກໄຟລ໌ອອກ. ໂອເຄ ເອົາໂຕນີ້ເຂົ້າມາເນາະ. ນີ້ເນາະ ໂຕນີ້ເຂົ້າມາ ເລືອກເຂົ້າໂຕນີ້ເນາະ ກົດອາໂລເນາະ. ໂອເຄ ໂຕທີສອງ ໂຕນີ້ ໃຫ້ເຮົາໄປເລືອກເອົາ APK ເນາະ ເຂົ້າມາ. ກົດສະຕາດເນາະ. ໂອເຄ ມັນກໍຈະຂຶ້ນໜ້ານີ້ເນາະ. ພໍຂຶ້ນໜ້ານີ້ແລ້ວ ໃຫ້ເຮົາມາທີ່ໂທລະສັບເຮົາເນາະ. ໂຕນີ້ ແອັກທີບເຂົ້າໜ້າຫຼັກເນາະ ໂທລະສັບເຮົາ ແອັກທີບເຂົ້າໜ້າຫຼັກກ່ອນ. ເຄື່ອງເຮົາຕ້ອງບໍ່ເຊື່ອມຕໍ່ໄວຟາຍເນາະ. ມາທີ່ກ່ຽວກັບເນາະ ມາທີ່ກ່ຽວກັບເວີຊັນ ກົດບິວນຳເບີ ກົດບິວນຳເບີເຈັດຄັ້ງ ແລ້ວກໍຍ້ອນກັບມາເປີດ ADB ເນາະ. ເປີດ ADB ດີເວລອບເນາະ ເປີດ USB ກົດໂອເຄເນາະ. ຫຼັງຈາກນີ້ເນາະ ໃຫ້ເຮົາມາຄອນເນັກ ຄອນເນັກ. ໂອເຄ ຫຼັງຈາກຄອນເນັກເນາະ ກົດອາໂລເນາະ ກົດໃຫ້ສິດມັນ. ຫຼັງຈາກນີ້ໃຫ້ເຮົາກົດຄອນເນັກເນາະ ເຂົ້າກັບໂປຣແກຣມບາດນີ້ນະເນາະ. ADB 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 ເນາະ. ໂອເຄ ກົດນີ້ເນາະ. ຫຼັງຈາກນັ້ນກົດສະຕາດເນາະ ເນີ້ຍ ມັນກໍຈະຂຶ້ນໜ້ານີ້ ມັນກໍຈະຂຶ້ນໜ້ານີ້ໃຫ້ເຮົາເນາະ. ຫຼັງຈາກນັ້ນສັງເກດເບິ່ງເນາະ ມັນກໍຈະມາສະເຕັບສອງເນາະ ນີ້ ສະເຕັບສອງ ສະເຕັບສອງນີ້ລໍຖ້າເນາະ. ລໍຖ້າເນາະ. ສະເຕັບສອງມັນກໍຈະບອກວ່າໃຫ້ເສຍ 10 ຫຼຽນເນາະ 10 ເຄຣດິດຕໍ່ໜຶ່ງໜ່ວຍ ເຈົ້າຄອນເຟີມບໍ່? ກົດຄອນເຟີມເນາະ. ກົດໂອເຄ. ໂອເຄເນາະ ບັດນີ້ແລ້ວລະ ມັນກໍຈະເຂົ້າໜ້າຫຼັກເນາະ. ໂອເຄ ເຂົ້າໜ້າຫຼັກແລ້ວເນາະ. ບັດນີ້ເຮົາກໍສາມາດທົດສອບໂດຍການເຊື່ອມຕໍ່ໄວຟາຍເນາະ. ໂອເຄ ເຊື່ອມ ຕໍ່ Wi-Fi ກ່ອນເນາະ. ຕອນນີ້ຂ້ອຍທຳການເຊື່ອມຕໍ່ Wi-Fi ເນາະ ບໍ່ຣີລັອກລະເນາະ. ບາດທີນີ້ເຮົາຕ້ອງໄປເອົາອັນນ່າ ເອົາອີມີເຂົ້າຄືນເນາະ ບາດນີ້ ອີມີຢູ່ນີ້ເນາະ. ເຮົາຈະຍົກອອກມາອີກລອບໜຶ່ງເນາະ ເອົາຄ່າອີມີນີ້ເຂົ້າຄືນ. ໂອເຄ ດຽວແປັບໜຶ່ງ. ໂອເຄເນາະ ຕອນນີ້ຂ້ອຍໄດ້ທຳການເອົາເມັດມາວາງໄວ້ເນາະ ຫຼືວ່າຜູ້ໃດທີ່ຈ້ຳ ISP ກໍສາມາດຈ້ຳ ISP ແລ້ວກະເອົາມາຂຽນໄຟລ໌ໂຕນີ້ເຂົ້າເນາະ. ຂຽນເຂົ້າຢູ່ນີ້ກໍໄດ້ເນາະ. ຂຽນເຂົ້າຢູ່ນີ້ ລຸ້ນ 5 ເນາະ ກົດ Open ເອົາໄຟລ໌ເຂົ້າມາ ຫຼືວ່າເອົາເລືອກເຂົ້າທີລະໄຟລ໌ກໍໄດ້ເນາະ. ຂ້ອຍເລືອກເອົາເຂົ້າມາແບບນີ້ເນາະ. ຫຼັງຈາກນັ້ນກົດໄລ່ເຂົ້າໄປເນາະ. ເນີ້ຍ ໄຟລ໌ອີມີເນາະ ເປັນໄຟລ໌ອີມີເດີມເນາະ. ໂອເຄ ບາດນີ້ເຮົາກໍໄປວາງເນາະ. ສຳລັບຂັ້ນຕອນກໍມີສ່ຳນີ້ເນາະ ໄປວາງເມັດ ແລ້ວກໍໃສ່ຊິມ ເທສຊິມໄດ້ເລີຍເນາະ. ກໍຄືໜ່ວຍໜຶ່ງກໍຄືເສຍ 10 ຫຼຽນເນາະ 10 ຫຼຽນຕໍ່ໜ່ວຍ. ເພາະສະນັ້ນມັນບໍ່ແມ່ນໂປຣແກຣມລາຍປີເນາະ ສາມາດເຕີມເຂົ້າ ແລ້ວກໍປົດ ແລ້ວກໍຕັດເຄຣດິດໄປເລີຍເນາະ ໂຕນີ້.